ປັນນ້ຳຈິດນ້ຳໃຈຂອງພີ່ນ້ອງ FC ບໍ່ວ່າໄປໃສມາໃສເພິ່ນກະເອົາຂອງມາຝາກມາຕ້ອນຕະຫຼອດ. ກາແຟນີ້ ຊື່ວ່າຈັ່ງໃດນີ້? ກາແຟກາງນາ ກາງນາ. ປາດໂທ້ ທຸກຄົນ FC ແຟນຄລັບ ຮູ້ຂ່າວວ່າອາຈານຕິ່ງລີມາລາວ ຕັດສິນໃຈເດີນທາງຈາກພາກໃຕ້ສູ່ນະຄອນຫຼວງວຽງຈັນ 900 ກວ່າກິໂລ ເພື່ອຈະມາພົບມາພໍ້ ແລະ ມອບບາງສິ່ງບາງຢ່າງໃຫ້ກັບອາຈານຕິ່ງລີ ຢູ່ທີ່ໂຮງຮຽນ ມສ ທ່າງ່ອນ ໃນວັນທີ່ອາຈານມາສອນປະຖົມພະຍາບານເບື້ອງຕົ້ນໃຫ້ກັບຄົນລາວຢູ່ທີ່ທ່າງ່ອນວຽງຈັນ. ສະບາຍດີ FC ແຟນຄລັບທຸກໆທ່ານ. ໂອ້ໂຫຍ ທຸກຄົນ ດ້ວຍຄວາມຮັກ ດ້ວຍຄວາມຫຼົງໄຫຼ ດ້ວຍຄວາມຄັ່ງໄຄ່ ໃນຄວາມເປັນຮີໂຣ ຄວາມມີນ້ຳໃຈຂອງອາຈານຕິ່ງລີ ຈຶ່ງເຮັດໃຫ້ຄົນລາວທັງໃຕ້ ແລະ ເໜືອ ຮູ້ສຶກພາກພູມໃຈ ແລະ ຮູ້ສຶກປະທັບໃຈ ຮູ້ສຶກດີອົກດີໃຈ ທີ່ມີຄົນໄທທີ່ມີຊື່ວ່າເກັ່ງກາດ ວົງກາວົງ ໄດ້ມາຮ່ວມຊູຍູ້ໜູນ ບໍ່ວ່າຈະເກີດເຫດການໃດໆ ນ້ອຍໃຫຍ່ສ່ຳໃດ ຖ້າເພິ່ນໄດ້ຍິນຂ່າວຄາວ ລະແມ່ນເພິ່ນຈະເດີນທາງຂ້າມມາລາວໂດຍທີ່ບໍ່ຕ້ອງຄິດອີ່ຫຍັງຫຼາກຫຼາຍ. ມື້ນີ້ເປັນມື້ທີ່ສຳຄັນທີ່ສຸດ ວັນທີ 19 ເດືອນ 7 2569 ຫຼືວ່າ 2026 ນັ້ນເອງ ເປັນມື້ທີ່ນັດໝາຍກັນ ອາຈານເນາະ ໄດ້ມາສອນປະຖົມພະຍາບານເບື້ອງຕົ້ນ ໃຫ້ກັບຄົນລາວຂອງພວກເຮົາຢູ່ທີ່ເຂດທ່າງ່ອນ ໃຊ້ໂຮງຮຽນ ມ.ປາຍທ່າງ່ອນ ຫຼືວ່າມັດທະຍົມສົມບູນ ເຂດທ່າງ່ອນເປັນບ່ອນສິດບ່ອນສອນ. ແລ້ວກໍມີຄົນຄົນໜຶ່ງ ທ່ານຜູ້ຊົມ ປາກົດຢູ່ໃນຄລິບວິດີໂອ ອາຈານຕິ່ງລີບໍ່ຖ່າຍຄລິບບໍ່ໄດ້ແລ້ວລະ. ມີຄົນຄົນໜຶ່ງເພິ່ນບໍ່ໄດ້ຢູ່ວຽງຈັນ ເພິ່ນຢູ່ທາງອັດຕະປື. ອັດຕະປືນີ້ໃຕ້ສຸດຂອງປະເທດລາວເຮົາ. ຕັດສິນໃຈເດີນທາງ 900 ກວ່າກິໂລ ເພື່ອຢາກຈະມາພົບອາຈານຄັ້ງໜຶ່ງໃນຊີວິດ. ເພິ່ນບອກວ່າເພິ່ນຕິດຕາມອາຈານຕັ້ງແຕ່ເຈັດຊີວິດຕິດຖ້ຳ. ອາຈານໄດ້ໄປຊ່ວຍເຫຼືອ, ຫຼັງຈາກນັ້ນກໍມີຄວາມປະທັບໃຈ, ຕັ້ງປະຕິທານໃນໃຈຢາກພົບພໍ້ຄົນຄົນນີ້ທີ່ມີຊື່ວ່າເກັ່ງກາດ ວົງກາວົງ. ເພິ່ນຈຶ່ງໄດ້ເດີນທາງມາ, ເດີນທາງບໍ່ເດີນທາງມາລ້າ, ຫາຂອງຕ້ອນ ຫາຂອງຝາກ ມາຕ້ອນມາຝາກຖົງບັກໃຫຍ່ ທ່ານຜູ້ຊົມ. ແລ້ວຄົນຄົນນີ້ເພິ່ນບໍ່ໄດ້ເປັນຄົນທຳມະດາເດ້, ເປັນອິນຟລູເອນເຊີ ເປັນພໍ່ຄ້າອອນລາຍ ເປັນເຈົ້າຂອງທຸລະກິດ ນຳກາເຟຂອງຕົນເອງ ເປັນແບຣນຂອງຕົນເອງ ມາມອບໃຫ້ອາຈານຕິ່ງລີກັບມືຢູ່ທີ່ທ່າງ່ອນວຽງຈັນ. ໂອ້ໂຫຍ ລາຍລະອຽດຈະເປັນແນວໃດນັ້ນ ຈະອົບອຸ່ນຂະໜາດໃດ ອາຈານຕິ່ງລີຈະດີໃຈແບບໃດ ໃຫ້ທຸກຄົນໄປຊົມຄລິບນີ້ກໍແລ້ວກັນ. ທ່ານຜູ້ຊົມ ຂໍອະນຸຍາດເຈົ້າຂອງຄລິບ ອາຈານຕິ່ງລີ ຫຼື ເກັ່ງກາດ ວົງກາວົງ ແລະກະທັງຫຍັງເກາະ ກາງນາ ຊື່ເພິ່ນຊື່ວ່າກາງນາ ອີ່ຫຍັງຈັກຢ່າງແຫຼະ ທ່ານຜູ້ຊົມໄປຊົມເລີຍ. ສະບາຍດີອາຈານ. ສະບາຍດີ. ໂດຍ ໃຫ້ແນະນຳໂຕເດີ ວັນນີ້ງຶດຢູ່ ເດີນທາງມາແຕ່ໄກ ມາແຕ່ໃສ? ອັດຕະປື. ອັດຕະປື. ໂດຍ ເອົາ ແນະນຳໂຕກັນ. ເຈົ້າ ສະບາຍດີ ຂ້າພະເຈົ້າຊື່ຕຸ້ຍເນາະ ຫຼືວ່າຕຸ້ຍກາງນາເນາະ ທີ່ວ່າເດີນທາງມາຈາກອັດຕະປື. ເຊິ່ງວ່າເຮົາເອງປະທັບໃຈ ແລ້ວກໍເຫັນອາຈານ ຕິດຕາມອາຈານມາແຕ່ພຸ້ນ ແຕ່ຄາວລາວມາຊ່ວຍເຈັດຊີວິດຕິດຖ້ຳ ແລ້ວກໍຊາບຊຶ້ງ ແລ້ວກໍປະທັບໃຈລາວຫຼາຍ ແລ້ວກໍສັດທາລາວ ແລ້ວກໍຢາກມາຫາລາວເນາະ ກໍໄດ້ມາຈົນໄດ້. ອັນນັ້ນຄືເຂົາໄປເມັ້ນຖາມໄປເດ້. ໂດຍ ເປັນຫຍັງຄືໄດ້ຊື່ຕຸ້ຍກາງນາ ເພາະວ່າເພິ່ນມັກຢູ່ນາເນາະ. ໂດຍ ເຫັນມາເປັນນັກຮ້ອງນຳບໍ່? ໂດຍ ເຮັດຢູທູບນຳແດ່ ເຮັດຄລິບນຳແດ່. ອໍ ຮູ້ມາວ່າອັດຕະປືມາວຽງຈັນຈັກກິໂລນະ? 900. 900 ກວ່າກິໂລ. ເຄີຍເຫັນ FC ທາງຈຳປາສັກຕອນຢູ່ຖ້ຳເນາະ ນັ່ງລົດ 2 ມື້ 3 ມື້ 2 ຄືນບໍ່? ໂດຍ ນັ່ງລົດໄປຫາຢູ່ລ່ອງແຈ້ງ ຢູ່ທ່າຖ້ຳເລີຍ ເພິ່ນເອົາຂອງໄປຝາກ. ອັນນີ້ກໍຄືກັນ ມາສະໄຕດຽວກັນເລີຍ. ຂອບໃຈຫຼາຍໆ ຂອບໃຈຫຼາຍໆ ທີ່ຕິດຕາມ ແລ້ວກໍທີ່ຮັກແພງກັນເນາະ. ໂດຍ ເຫັນວ່າມີຄວາມຕັ້ງໃຈດີອີ່ຫຼີ ເພາະວ່າມື້ນີ້ເຮົາມາເປີດການຝຶກອົບຮົມການແພດສຸກເສີນ ການປະຖົມພະຍາບານຂັ້ນຕົ້ນໃຫ້ກັບຫຼາຍໆໜ່ວຍງານ ໂດຍມີໜ່ວຍງານຫຼັກຂອງສະມາຄົມສາຍພູເຂົາຄວາຍ ແລ້ວກະທາງ ມສ ທ່າງ່ອນ ຄະນະສັງຄົມ ນັກສຶກສາຄະນະສັງຄົມ ຂອງວິທະຍາໄລແຫ່ງຊາດລາວ ໂດຍມາໃຊ້ພື້ນທີ່ໝ່ອງນີ້. ທາງຕຸ້ຍເນີ້ຍ ເພິ່ນຮູ້ຂ່າວວ່າຊິມາ ເພິ່ນກໍເດີນທາງມາເນາະ. ໂດຍ ຊຶ່ງມື້ນີ້ກໍຮ່ວມກິດຈະກຳນຳກັນນັ້ນລະ. ໂດຍ ໄດ້ເຮັດກິດຈະກຳ ແລ້ວກໍຮຽນຮູ້ໄປນຳກັນພ້ອມເລີຍ. ກໍຂອບໃຈຫຼາຍໆ ງຶດຢູ່ ພີ່ນ້ອງ FC ທາງລາວ ຢູ່ໄກປານໃດກໍເດີນທາງມາຫາ. ຄັບ ກໍບໍ່ແມ່ນຜູ້ດຽວພ້ອມເດ້ ກໍມີອີກຫຼາຍໆຄົນທີ່ກຳລັງມາຢູ່ຄືກັນ. ຂອບຄຸນຄວາມຮັກຄວາມແພງຂອງພີ່ນ້ອງທາງ ສປປ ລາວ ທຸກພື້ນທີ່ທຸກແຂວງເດີ. ຝາກອັນໃດລະ? ໃຫ້ອາຈານມາກິນກາເຟ ເປັນນ້ຳຈິດນ້ຳໃຈຂອງພີ່ນ້ອງ FC ບໍ່ວ່າໄປໃສມາໃສເພິ່ນກະເອົາຂອງມາຝາກມາຕ້ອນຕະຫຼອດ. ກາແຟນີ້ຊື່ວ່າຈັ່ງໃດ? ກາແຟກາງນາ ກາງນາ ຕາມຊື່ເລີຍ ຊື່ກາງນາ ກາງນາຂອງເພິ່ນເລີຍ ກາງນາຄອຟຟີ ເຮັດເອງບໍ່ລະ? ໂດຍ ກາເຟສຸຂະພາບ ສຸຂະພາບ ໂຮງງານຢູ່ໄທນະອາຈານ ຢູ່ຈັງຫວັດອຸບົນ. ອໍ ເຮັດຢູ່ອຸບົນ. ໂດຍ ອໍ ນີ້ພາສາໄທ. ໂດຍ ອັນນີ້ພາສາລາວນະ ກາງນາ ກິນແລ້ວໄປນອນຢູ່ກາງນາ. ຂອບຄຸນເນາະ ຂອບຄຸນຫຼາຍໆ ຂອບຄຸນ ຂອບນ້ຳໃຈເດີ. ແພງ ຊິກິນໝົດບໍ່ນີ້? ຊາວ ຊາວເອົາ ຊາວເອົາເດ້ອາຈານ ຊາວ ເຂົາເອີ້ນວ່າຊາວເອົາ ຊາວເອົາ. ໂອ້ ໂອ້ ຫຼາຍເລີຍ. ຂໍໃຫ້ບຸນບາລະມີອາຈານ ຄັບ ຄຸ້ມຄອງ ແລ້ວກະໃຫ້ອານ້ອຍຄ້າຂາຍ ຫຼືວ່າເຮັດຫຍັງກໍຕາມ ຮຸ່ງເຮືອງ ຮຸ່ງເຮືອງທາງໂລກທາງທຳ ຜູ້ໃດເບິ່ງຄລິບຢູ່ນັ້ນກະໃຫ້ຈະເລີນຮຸ່ງເຮືອງໄປນຳກັນເດີ. ທຸກຄົນເຫັນແລ້ວຫຼືບໍ່? ໂອ້ໂຫຍ ເຫຼືອເຊື່ອ ຕອນອາຈານຕິງລີຊ່ວຍພາລະກິດຢູ່ໜ້າຖ້ຳ ຄົນຈາກຈຳປາສັກເດີນທາງໄປຮອດໄຊສົມບູນ ກໍບໍ່ແຕກຕ່າງຫຍັງກັນ 900 ກວ່າ ເກືອບ 1000 ກິໂລ. ຄັ້ງນີ້ກໍເຊັ່ນດຽວກັນ ຈາກວຽງຈັນຫາປາກເຊນີ້ 700 ກິໂລ, ຈາກປາກເຊນະ ຈາກຈຳປາສັກນີ້ ຊິໄປຮອດອັດຕະປື ກໍຊິລາວໆນັ້ນແຫຼະ 200 300 ກິໂລ, ໄລ່ລວມໆແລ້ວເກືອບ 1000 ກິໂລ. ທັງໄອ້ຕຸ້ຍກາງນາ ເພິ່ນຍັງເສຍສະຫຼະເວລາມາເພາະຫຍັງ? ເພາະເພິ່ນເປັນ FC ເພາະເພິ່ນຮັກ ເພິ່ນຮູ້ບຸນຄຸນທີ່ອາຈານຕິງລີຊ່ວຍເຫຼືອຄົນລາວ ຊ່ວຍເຫຼືອເບິ່ງແຍງພີ່ນ້ອງຊາວລາວຍາມຕົກທຸກໄດ້ຍາກ ຕັ້ງແຕ່ເຂື່ອນແຕກຢູ່ອັດຕະປື ກໍທີມອາຈານຕິງລີນີ້ແຫຼະມາຊ່ວຍຄົ້ນຫານະ. ທີມກູ້ໄພຈາກປະເທດໄທ, ທີມກູ້ໄພຈາກຫວຽດນາມ ບວກໃສ່ກັບທີມອ້າຍນ້ອງທະຫານລາວສະໄໝນັ້ນ ພາກັນຂຸດຕົມຂຸດໂຄນຊອກຫາຄົນອອກຈາກຕົມຈາກໂຄນ. ມາປີນີ້ອີກ ກໍມາເຈີບັນຫາຄົນຕິດຖ້ຳ ລາວກໍມາອີກ ທ່ານຜູ້ຊົມເອີຍ, ຈົນເຮັດໃຫ້ຄົນລາວເຮົານະ ທັງຄົນດັງ ທັງຄົນບໍ່ດັງ ທັງປະຊາຊົນຕາດຳໆທົ່ວໄປ ລ້ວນແລ້ວແຕ່ຍົກຍ້ອງອາຈານຕິງລີ, ລ້ວນແລ້ວແຕ່ຢາກໃຫ້ລູກໆເຕົ້າໆເດີນຕາມອາຈານຕິງລີ ເພາະເປັນຄົນດີ ເບິ່ງແລ້ວມີລາສີຈັບ. ໂອ້ໂຫຍ ທ່ານຜູ້ຊົມ ເອົ້າ ໃຜເຫັນຄລິບນີ້ອຶ້ງ ກໍໃຫ້ກົດຜູ້ລະໜຶ່ງໄລ້ໜຶ່ງແຊ. ໃຜເຫັນແລ້ວພວກເຈົ້າຮູ້ສຶກແນວໃດ? ຄອມເມັນກັນມາໄດ້ທາງໃຕ້ຄອມເມັນເດີ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ, ບໍ່ເວົ້າຫຼາຍຢາຍຫ່າງ. ດຽວພໍ້ກັນຄລິບໜ້າ ຈະໄປລົງລາຍລະອຽດການອົບຮົມ ມີຄົນຫຼາຍໜ້ອຍສ່ຳໃດ ມາອົບຮົມນຳອາຈານຕິງລີ. ດຽວຄລິບໜ້າຈະນຳສະເໜີ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.